ປາດໂທ້ ພໍ່ແມ່ພີ່ນ້ອງ, ໂຮງທານຮອບຝັນຂ້າມໂຂງຂອງພໍ່ພູ ສີວິໄລ ກັບແມ່ເຜິ້ງ ແລະ ນ້ອງທິດາລາວ ໄດ້ຮັບຄວາມສົນອົກສົນໃຈຈາກພໍ່ໆແມ່ໆທີ່ມາຮ່ວມງານກະຖິນຢູ່ທີ່ໝູ່ບ້ານຂອງພໍ່ພູ ສີວິໄລ. ທັກທາຍສະບາຍດີ FC ແຟນຄລັບຂອງເຈເບົາລາວທັງສອງຝັ່ງຂອງ, FC ແຟນຄລັບຂອງນ້ອງທິດາລາວ ສີວິໄລ. ທ່ານຜູ້ຊົມ FC ແຟນຄລັບ, ຄລິບນີ້ເຈເບົາລາວຈະໄປຕິດຕາມເຫດການຢູ່ທີ່ໜ້າງານ, ຢູ່ທີ່ວັດຂອງໝູ່ບ້ານ ທີ່ພໍ່ພູກັບແມ່ເຜິ້ງ ສີວິໄລ ໄດ້ອາໄສຢູ່ເນາະ. ຕ່າງຝ່າຍ, ຕ່າງຄຸ້ມ, ຕ່າງໜ່ວຍ ພາກັນເຮັດຕົ້ນກະຖິນຂອງຕົນເອງ, ແລ້ວກະຮອດເວລານາທີນັ້ນກະຄືມື້ນີ້ປະມານ 7-8 ໂມງເຊົ້າ ກະພາກັນແຫ່ແຫນອອກຈາກບ້ານອອກຈາກຊ່ອງ. ຕ່າງຝ່າຍຕ່າງກໍມີໝູ່ເພື່ອນພັກພວກ ມາຮ່ວມບຸນຮ່ວມສິນກິນທານ ຮ່ວມບຸນນຳກັນ ອອກຜູ້ລະເລັກອອກຜູ້ລະນ້ອຍ ຈຶ່ງກໍ່ມາເປັນຕົ້ນກະຖິນ. ທັງບ່າວພູ ສີວິໄລ ກັບລູກໆເຕົ້າໆ ກໍໄດ້ພາກັນເຮັດມາກະຫຼາຍຕົ້ນເຕີບ. ນອກຈາກເຮັດຕົ້ນກະຖິນແລ້ວ ກະຍັງໄດ້ເຮັດໂຮງທານຮອບຝັນ. ທ່ານຜູ້ຊົມ FC ແຟນຄລັບ ພາກັນໃສ່ຊຸດສີບົວ ຂຽນວ່າຮອບຝັນຂ້າມໂຂງ, ມີຮູບນ້ອງທິດາລາວຕິດຢູ່ໃນເສື້ອ, ເຊິ່ງເປັນເອກະລັກແບບບໍ່ເໝືອນໃຜໃນງານ. ມັນຈຶ່ງກໍ່ໃຫ້ເກີດເປັນຈຸດສົນໃຈຂອງບັນດາພໍ່ແມ່ປະຊາຊົນທີ່ມາຮ່ວມງານບຸນກະຖິນຄັ້ງນີ້. ມີເວທີນ້ອຍໆຕັ້ງຢູ່ ແລະກະມີ FC ແຟນຄລັບກຳລັງໄຫຼມາເທມາ, ພໍ່ແມ່ພີ່ນ້ອງປະຊາຊົນຢູ່ບໍລິເວນໝູ່ບ້ານໃກ້ຄຽງກະໄດ້ເຂົ້າມາຮ່ວມເຊັ່ນດຽວກັນ. ເຊິ່ງມັນເປັນພາບບັນຍາກາດຄ່ອນຂ້າງວ່າອົບອຸ່ນ, ເຖິງວ່າມັນຈະບໍ່ເປັນງານໃຫຍ່ງານໂຕ, ແຕ່ນີ້ເປັນພຽງປີສອງ. ຖ້າຫາກວ່າປີສາມ ປີສີ່ ປີຫ້າ ແລ້ວນ້ອງທິດາລາວຍັງມີກະແສໂດ່ງດັງແບບນີ້ຕະຫຼອດໄປ, ມັນຈະກາຍເປັນເຈົ້າພາບຫຼັກໂດຍປະລິຍາຍ, ພໍ່ພູແມ່ເຜິ້ງ ນ້ອງທິດາລາວ. ຖ້າເຈົ້າມີຊື່ສຽງແບບນີ້ຕໍ່ໄປນະ, ກໍຈະໄດ້ເປັນເຈົ້າພາບງານກະຖິນປະຈຳໝູ່ບ້ານແຫ່ງນີ້, ປະຈຳວັດແຫ່ງນີ້. ແລ້ວຂະນະນີ້ນະທ່ານຜູ້ຊົມ, ນ້ອງທິດາລາວກໍກຳລັງຂຶ້ນສະແດງ. ພໍ່ພູ ສີວິໄລ ບໍ່ຫວງເລີຍ, ຖ່າຍຄລິບໄລສົດຢູ່ທັງແອັບຟ້າ ໃຫ້ພໍ່ແມ່ທັງພາຍໃນ ແລະ ຕ່າງປະເທດໄດ້ຊົມກັນແບບຈຸໃຈ. ເຖິງແມ່ນວ່າເວທີບໍ່ຫຼູບໍ່ຫຼາ, ການຈັດງານບໍ່ຫຼູບໍ່ຫຼາຄືສິນລະປິນດັງຄົນອື່ນເຂົາເຈົ້າຈັດ, ໂຕນ້ອງທິດາລາວກໍເປັນຄົນບ້ານໆ ກະໂປກກະເປກ ໃສ່ຊຸດຮອບຝັນຂ້າມໂຂງ ກະຂຶ້ນເວທີໄປແລ້ວຍົກໜຶ່ງ, ແຕ່ຄາດວ່າຈະມີອີກຍົກທີສອງ. ມື້ນີ້ສະຫຼຸບແລ້ວ ມ່ວນກຸບໝົດມື້ ທ່ານຜູ້ຊົມ FC ແຟນຄລັບ. ເຈເບົາລາວກະງຶດກະງໍ້ ເອົາເວລາໃດໄປພັກຜ່ອນ 3-4 ມື້ແລ້ວ ທັງພໍ່ທັງລູກ. ໂອ້ຍ ເຮັດວຽກບໍ່ຢູ່ບໍ່ເຊົາ, ຕອນຄືນກະສອງຄືນພຸ້ນນະ, ຈັດໄລສົດຄອນເສີດ ມອບຄວາມສຸກໃຫ້ພໍ່ໆແມ່ໆ FC ແຟນຄລັບ. ຕື່ນເຊົ້າມາມື້ນີ້ກະຕື່ນຂຶ້ນມາແຕ່ເຊົ້າ, ແຕ່ງໜ້າແຕ່ງຕາ ກຽມຕົ້ນກະຖິນ ແຫ່ແຫນໄປ. ເບິ່ງແໝ ທ່ານຜູ້ຊົມ, ໂອ້ຍ ດັ່ງທີ່ທຸກຄົນເຫັນຢູ່ໃນຮູບນັ້ນລະ, ເຫັນບໍ່? ຄົນເຂົ້າມາ, ໂອ້ຍ ຄົນເຂົ້າມາທີ່ໂຮງທານຮອບຝັນຫຼາຍໆ ທ່ານຜູ້ຊົມເອີຍ. ພໍ່ໆແມ່ໆກໍຄົງຈະໄດ້ບຸນນຳກັນ, ແຕ່ວ່າຕາມທີ່ເຈເບົາລາວເຫັນຂໍ້ມູນແລ້ວ, ສ່ວນໃຫຍ່ຈະເປັນພໍ່ໆແມ່ໆ FC ທາງໄກ, FC ຕ່າງແດນ, ບໍ່ວ່າຈະເປັນຢູ່ສະຫະລັດອາເມລິກາ, ເບວຢຽມ, ເຢຍລະມັນ, ຝຣັ່ງເສດ ອາດຈະມີ, ແລ້ວກະສ່ວນໜຶ່ງກະທັງໄທທັງລາວ ຮ່ວມແຮງຮ່ວມໃຈກັນ ຈຶ່ງກໍ່ໃຫ້ເກີດໂຮງທານຮອບຝັນ, ທ່ານຜູ້ຊົມ. ເຊິ່ງເປັນໂຮງທານທີ່ແປກທີ່ສຸດບັນດາງານບຸນກະຖິນ. ເຂົາກໍຈະມີໂຮງທານບ້ານນັ້ນ, ໂຮງທານເຈົ້ານີ້, ໂຮງທານທ່ານນັ້ນທ່ານນີ້, ຜູ້ທີ່ອອກເງິນ. ແຕ່ອັນນີ້ເຮົາມີໂຮງທານຮອບຝັນ, ເຊິ່ງໂຮງທານຮອບຝັນເກີດມາຈາກນ້ຳພັກນ້ຳແຮງ, ການຮ່ວມໄມ້ຮ່ວມມືຫຼາຍພາກສ່ວນ. ຄົນລາວຢູ່ລາວ, ພີ່ນ້ອງຊາວໄທຢູ່ໄທ, ພີ່ນ້ອງຊາວລາວຢູ່ຕ່າງແດນ, ຮ່ວມແຮງຮ່ວມໃຈກໍ່ໃຫ້ເກີດໂຮງທານຮອບຝັນ. ດຽວຂ້ອຍຊິໄປອ່ານຄຳຄິດຄຳເຫັນເບິ່ງ ຫຼັງຈາກທີ່ເຫັນໂຮງທານຮອບຝັນນີ້ແລ້ວ. ຫຼາຍຄົນຈະມີຄຳຄິດຄຳເຫັນຄືແນວໃດ? ດຽວເຈບ່າວລາວຊິພາທຸກຄົນໄປຟັງຄຳຄິດຄຳເຫັນກໍແລ້ວກັນ. ນີ້ນະ ຄົນນີ້ເພິ່ນບອກວ່າ ສາທຸ ສາທຸ ອະນຸໂມບຸນດ້ວຍຄ່າ ວ່າຊັ້ນ. ຜູ້ຕໍ່ມາກໍບອກວ່າ ສາທຸເດີ ວ່າຊັ້ນ. ຜູ້ນີ້ກໍບອກວ່າ ສາທຸ ສາທຸ ອະນຸໂມທະນາບຸນ ວ່າຊັ້ນເດ. ກໍຈະໄດ້ເຫັນແມ່ນ້ອງທິດາລາວ ໜ້າຈະມາຮ່ວມນຳກັນຢູ່ນະ ທ່ານຜູ້ຊົມ FC ແຟນຄລັບ. ສາທຸຈ້າ ວ່າຊັ້ນຄົນນີ້. ຜູ້ຕໍ່ມາກໍເປັນພີ່ນ້ອງຊາວລາວ ບອກວ່າ ອະນຸໂມທະນາບຸນນຳ ຂໍໃຫ້ຈະເລີນຮຸ່ງເຮືອງ ເງິນໄຫຼນອງ ທອງໄຫຼເຂົ້າ ສູ່ຄູ່ສູ່ຄົນເດີ ວ່າຊັ້ນ. ປາດໂທ້ ຄຳຄອມເມັນນີ້ຄືວ່າມີແຮງຍາວໆແທ້ທຸກຄົນເອີຍ. ມາ ຄອມເມັນຕໍ່ມາ ສາທຸ ກໍເປັນຄົນລາວເຊັ່ນດຽວກັນ ອະນຸໂມທະນາບຸນນຳເດີ. ອັນນີ້ຄືພີ່ນ້ອງຊາວໄທ. ຕໍ່ມາກໍເປັນພີ່ນ້ອງຊາວໄທອີກແລ້ວ ອະນຸໂມທະນາສາທຸດ້ວຍຄ່າ ວ່າຊັ້ນເດ. ຜູ້ຕໍ່ມາກໍບອກວ່າ ສາທຸຄັບ ສາທຸຄັບ. ຜູ້ຕໍ່ມາກໍບອກວ່າ ຕົງກັນເລີຍ ວ່າຊັ້ນ. ອີ່ຫຍັງເນາະ ຕົງກັນເລີຍ? ສາທຸບຸນກຸສົນຄັບ ວ່າຊັ້ນ. ຜູ້ນີ້ກໍບອກວ່າ ສາທຸດ້ວຍກັນຈ້າ ສາທຸບຸນກະຖິນນຳເດີ ວ່າຊັ້ນ. ສະຫຼຸບລວມແລ້ວກໍມີຄົນເວົ້າແຕ່ວ່າ ສາທຸ ສາທຸ ມີແຕ່ຄົນຍິນດີປຣີດາ ທີ່ເຫັນຄອບຄົວບ່າວພູ ສີວິໄລ ໄດ້ຈັບມືລູກພາເຮັດພາສ້າງເນາະ ບໍ່ປະລະຮີດ 12 ຄອງ 14 ປະເພນີລາວຂອງພວກເຮົາ ບໍ່ວ່າຈະໄປຢູ່ໄທ ບໍ່ວ່າຈະຢູ່ລາວ ກໍພາກັນເຮັດ ພາກັນຮັກສາປະເພນີອັນດີງາມເອົາໄວ້. ເຫັນແບບນີ້ແລ້ວ ເຈບ່າວລາວກໍຮູ້ສຶກດີອົກດີໃຈແທນນ້ອງທິດາລາວ ໄປຕົກຢູ່ບ່ອນທີ່ເຂົາເອີ້ນວ່າຫຍັງ ບ່ອນທີ່ເຮັດຕາມຮີດ 12 ຄອງ 14 ປະເພນີອັນດີງາມ ແລ້ວເຮັດແບບນີ້ແລ້ວກໍຈະໄດ້ບຸນ. ນອກຈາກໄດ້ບຸນແລ້ວ ກໍຈະມີສິ່ງດີໆຍ່າງກາຍເຂົ້າມາໃນຊີວິດປະຈຳວັນນັ້ນເອງ. ສຳລັບຄລິບນີ້ ເຈບ່າວລາວກໍໜ້າຈະຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເນາະ. ໃຜເບິ່ງແລ້ວກໍມີຄວາມສຸກສະໜຸກສະໜານ, ໃຜເບິ່ງແລ້ວກໍອີ່ມອົກອີ່ມໃຈ, ກໍຂໍຄວາມກະລຸນາໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງເຈບ່າວລາວແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ເຖິງການທຳຄລິບທຳຂ່າວ ເຖິງການຫາຂໍ້ມູນຂອງເຈບ່າວລາວ ຫຼືຢາກສົ່ງຂ່າວສົ່ງຄາວ ຢາກສົ່ງກຳລັງແຮງໃຈຫານ້ອງທິດາລາວ ກໍສາມາດສົ່ງຂ່າວຜ່ານຊ່ອງເຈບ່າວລາວໄປໄດ້. ເຈບ່າວລາວບໍ່ຂັດບໍ່ຂ້ອງບໍ່ໝອງບໍ່ໃຈແມ້ແຕ່ໜ້ອຍດຽວ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.